ແຕ່ສິ່ງໜຶ່ງພະເຢຊູບອກວ່າ ເຮົາຈະຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ Hope Devotion ອີກເທື່ອໜຶ່ງ. ກໍຢາກໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ຂໍພີ່ນ້ອງມີໂອກາດໄດ້ເປີດຢູ່ໃນພະຄຳຂອງພະເຈົ້າ ໂຢຊວຍ ບົດທີ 1 ຂໍ້ທີ 7 ເຖິງຂໍ້ທີ 9. ຂໍບັນດາທ່ານໄດ້ເປີດໄປນຳກັນ ໂຢຊວຍບົດທີ 1 ຂໍ້ທີ 7 ເຖິງຂໍ້ທີ 9. ພະຄຳຂອງພະເຈົ້າໄດ້ກ່າວດັ່ງນີ້, ໂຢຊວຍບົດທີ 1 ຂໍ້ທີ 7 ເຖິງຂໍ້ທີ 9 ໄດ້ກ່າວວ່າ, ຈົ່ງມີໃຈເດັດດ່ຽວ ແລະ ກ້າຫານ ແລະ ໃຫ້ແນ່ໃຈວ່າເຈົ້າໄດ້ເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ ທີ່ໂມເຊຜູ້ຮັບໃຊ້ຂອງເຮົາໄດ້ມອບໃຫ້ແກ່ເຈົ້າ. ຢ່າປະຖິ້ມຂໍ້ໃດຂໍ້ໜຶ່ງ ແລະ ເຈົ້າກໍຈະປະສົບຄວາມສຳເລັດໃນທຸກບ່ອນທີ່ເຈົ້າໄປ. ຢ່າໃຫ້ໜັງສືທຳພະບັນຍັດຫ່າງໄກຈາກປາກຂອງເຈົ້າ. ຈົ່ງພາວະນາເອົາທຸກວັນທຸກຄືນ ແລະ ໃຫ້ແນ່ໃຈວ່າເຈົ້າໄດ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ຂຽນໄວ້ໃນນັ້ນ, ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ປະສົບຄວາມສຳເລັດ. ຈົ່ງຈົດຈຳໄວ້ວ່າເຮົາໄດ້ສັ່ງເຈົ້າ. ຈົ່ງມີໃຈເດັດດ່ຽວ ແລະ ກ້າຫານ. ຢ່າຢ້ານ ຫຼື ທໍ້ຖອຍກຳລັງໃຈ, ເພາະເຮົາຄືພະເຈົ້າຢາເວ ພະເຈົ້າຂອງເຈົ້າ ຢູ່ກັບເຈົ້າທຸກໆບ່ອນທີ່ເຈົ້າໄປ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າ, ພວກລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າຊົງນຳ ທີ່ຂ້ານ້ອຍຈະກ່າວດ້ວຍຄວາມຖ່ອມໃຈ ແລະ ອະທິບາຍຢ່າງຖືກຕ້ອງ, ເພື່ອຖ້ອຍຄຳນັ້ນຈະເປັນພອນສຳລັບຜູ້ໄດ້ຍິນໄດ້ຟັງ. ຂໍການຊົງນຳພາຈາກພະວິນຍານບໍລິສຸດເຈົ້າ, ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນຫຼັກການທີ່ສຳຄັນຢ່າງໜຶ່ງ. ດັ່ງນັ້ນ, ມື້ນີ້ຫົວເລື່ອງທີ່ຂ້າພະເຈົ້າໄດ້ໃສ່ໃນການແບ່ງປັນໃນນີ້ກໍຄື ເດັດດ່ຽວກ້າຫານຢ່າງບໍ່ມີເງື່ອນໄຂ. ຈະເດັດດ່ຽວກ້າຫານຢ່າງບໍ່ມີເງື່ອນໄຂໄດ້ແນວໃດ? ພີ່ນ້ອງທີ່ຮັກ, ສະນັ້ນມື້ນີ້ເຮົາຊິມາເບິ່ງ ມີຢູ່ສາມຄວາມຈຳເປັນດ້ວຍກັນ. ພະຄຳຂອງພະເຈົ້ານີ້ໄດ້ກ່າວສອນເຮົາໃຫ້ມີຄວາມເດັດດ່ຽວກ້າຫານ. ຄວາມກ້າຫານນີ້ເປັນກະແຈສຳຄັນສຳລັບຜູ້ນຳທຸກຂົງເຂດ. ແຕ່ວ່າເຮົາຈະກ້າຫານໄດ້ຢ່າງໃດ? ອັນນີ້ເຮົາຊິມາເບິ່ງນຳກັນ. ມີຢູ່ສາມຄວາມຈຳເປັນດ້ວຍກັນ. ເຮົາຊິມາເບິ່ງຄວາມຈຳເປັນປະການທີໜຶ່ງ ພີ່ນ້ອງ, ທີ່ຈະເຮັດໃຫ້ເຮົາກ້າຫານນີ້. ອັນທີໜຶ່ງນີ້ ຈຳເປັນຕ້ອງແນ່ໃຈວ່າ, ພະຄຳພີບອກວ່າ ຈຳເປັນເນາະ ຈະຕ້ອງແນ່ໃຈວ່າເຈົ້າໄດ້ເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ, ຢູ່ໃນຂໍ້ທີ 6 ຕອນປາຍ. ຄວາມກ້າຫານຂອງຄົນນີ້, ຄົນທົ່ວໄປກໍສາມາດກ້າຫານໄດ້, ແຕ່ບໍ່ໄດ້ໝາຍຄວາມວ່າຄວາມກ້າຫານນັ້ນຈະປະສົບຄວາມສຳເລັດສະເໝີໄປ. ອາດຈະສ້າງຄວາມສຳເລັດໄດ້ສ່ຳໃດສ່ຳໜຶ່ງ, ແຕ່ຄວາມກ້າຫານທີ່ມີພະເຈົ້ານຳໜ້າ, ຄວາມກ້າຫານທີ່ມີພະເຈົ້າຢູ່ດ້ວຍນັ້ນ ຈະສ້າງຄວາມສຳເລັດອັນຍິ່ງໃຫຍ່ສຳລັບຊີວິດ, ເໝືອນກັບຊີວິດຂອງໂຢຊວຍ. ສະນັ້ນ ອັນທີໜຶ່ງ ເຖິງວ່າກ້າຫານກໍຢ່າ, ບໍ່ແມ່ນແບບຟູມຟາມ, ກ້າຫານດ້ວຍແບບທຳມະຊາດມະນຸດທຳມະດາ, ແຕ່ກ້າຫານດ້ວຍການເຈີມຂອງພະວິນຍານ, ດ້ວຍການຊົງສະຖິດຂອງພະວິນຍານ, ດ້ວຍການເຊື່ອຟັງຖ້ອຍຄຳຂອງພະເຈົ້າ. ສະນັ້ນເພິ່ນວ່າໃຫ້ເຈົ້າແນ່ໃຈວ່າເຈົ້າໄດ້ເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ. ຄຣິສຕຽນນັ້ນ ເມື່ອເຮົາກ້າຫານ, ເຮົາກ້າຫານດ້ວຍການເຊື່ອຟັງຖ້ອຍຄຳຂອງພະເຈົ້າ, ໃນການຮັບໃຊ້ພະເຈົ້າ, ໃນການຕໍ່ສູ້ກັບຜີມານຊາຕານສິ່ງຊົ່ວຮ້າຍ, ໃນການຕໍ່ສູ້ກັບບັນຫາ, ໃນການແກ້ໄຂ ແລະ ຕັດສິນໃຈກ່ຽວກັບບັນຫາໃດໜຶ່ງ, ວ່າສິ່ງທີ່ເຮົາຕັດສິນໃຈນັ້ນຖືກຕ້ອງຕາມພະຄຳພີບໍ່? ວິທີທີ່ເຮົາເຮັດນັ້ນຖືກຕ້ອງຕາມພະຄຳຂອງພະເຈົ້າບໍ່? ເພິ່ນບອກຈັ່ງຊີ້ເດ້, ຢ່າປະຖິ້ມຂໍ້ໃດຂໍ້ໜຶ່ງ. ໝາຍຄວາມເລືອກປະຕິບັດບໍ່ໄດ້ພະຄຳຂອງພະເຈົ້າ. ເມື່ອພະເຈົ້າບອກວ່າຖືກກໍຄືຖືກ, ຜິດກໍຄືຜິດ. ຫຼາຍຕໍ່ຫຼາຍຄັ້ງເຮົາຊິເຫັນວ່າ ທ່າມກາງຜູ້ນຳຄຣິສຕຽນ, ທ່າມກາງຜູ້ຮັບໃຊ້ພະເຈົ້ານີ້, ລາງເທື່ອນີ້ເຮົາກໍຈະເລືອກສອນບາງຂໍ້ພະຄຳພີ, ເພາະວ່າຂໍ້ນັ້ນເຮົາເຊື່ອໄດ້, ເຮົາເຮັດໄດ້. ແຕ່ຍັງມີຫຼາຍຂໍ້, ຍັງມີຫຼາຍຕອນທີ່ພະເຈົ້າສອນ, ເຮົາພັດລະເລີຍ, ບໍ່ໄດ້ສອນ. ອາດຈະໜຶ່ງ ເຮົາບໍ່ເຂົ້າໃຈ, ສອງ ເຮົາບໍ່ປະຕິບັດໄດ້, ເຮົາກໍເລີຍບໍ່ໄດ້ສອນ. ສະນັ້ນພະເຈົ້າບອກວ່າ ໃຫ້ເຈົ້າແນ່ໃຈວ່າເຈົ້າປະຕິບັດໄດ້ທຸກຂໍ້, ແລ້ວເຈົ້າກໍຈະປະສົບຄວາມສຳເລັດທຸກບ່ອນທີ່ເຈົ້າໄປ. ໝາຍຄວາມວ່າຄວາມກ້າຫານກັບຄວາມສຳເລັດນີ້ມີເງື່ອນໄຂ ຄືຕ້ອງເຊື່ອຟັງພະຄຳຂອງພະເຈົ້າ, ເຊື່ອຟັງກົດບັນຍັດ, ພີ່ນ້ອງ. ພະເຈົ້າພ້ອມທີ່ຈະໃຫ້ຄວາມສຳເລັດ, ພະເຈົ້າຢູ່ກັບເຮົາ ກໍຕໍ່ເມື່ອເຮົາເຊື່ອຟັງພະອົງ. ສະນັ້ນພີ່ນ້ອງຊິເຫັນເນາະ, ບໍ່ວ່າກະສັດດາວິດ, ບໍ່ວ່າຄົນອື່ນໆໃນສະໄໝພະຄຳພີເດີມ, ບໍ່ວ່າເປັນບັນດາກະສັດ, ຜູ້ທຳນວາຍ, ໂມເຊບໍ, ຄົນອື່ນໆ, ເມື່ອເຊື່ອຟັງແລ້ວ ພະເຈົ້າກໍກະທຳການທີ່ຍິ່ງໃຫຍ່ຜ່ານຊີວິດຂອງຄົນເຫຼົ່ານັ້ນ. ບໍ່ໄດ້ໝາຍຄວາມເຮົາມາເປັນຜູ້ຮັບໃຊ້ພະເຈົ້ານີ້ ເຮົາຈະເຮັດຕາມໃຈໄດ້. ສະນັ້ນນີ້ເພິ່ນວ່າ ເຮົາຈະໃຫ້ເຈົ້າປະສົບຄວາມສຳເລັດທຸກບ່ອນທີ່ເຈົ້າໄປ ຖ້າເຈົ້າເຊື່ອຟັງ. ມີຄວາມກ້າຫານນີ້ເປັນເງື່ອນໄຂສຳຄັນ, ແຕ່ການເຊື່ອຟັງຕ້ອງຄວບຄູ່ກັບການກ້າຫານ ແລະ ຄວາມສຳເລັດຈະເກີດຂຶ້ນ. ຖ້າເຮົາເບິ່ງໃນພະຄຳພີ ເຮົາອ່ານ ເຮົາຊິເຫັນແນວນັ້ນເນາະພີ່ນ້ອງ. ດັ່ງນັ້ນນີ້ ຢູ່ໃນພະຄຳຂອງພະເຈົ້າ ມັດທາຍ ບົດທີ 28 ຂໍ້ທີ 20 ຕອນປາຍ. ຕອນນີ້ພະເຢຊູສັ່ງພວກສາວົກ ໃນຂະນະທີ່ພະເຢຊູກຳລັງຊິສະເດັດຂຶ້ນສູ່ສະຫວັນ, ສັ່ງພວກສາວົກໃຫ້ອອກໄປປະກາດ, ໄປສ້າງສາວົກ, ໄປສິດສອນ. ແຕ່ສິ່ງໜຶ່ງພະເຢຊູບອກວ່າ ເຮົາຈະຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ພະເຈົ້າຢູ່ກັບເຮົາ, ເຮົາເຖິງຈະປະສົບຄວາມສຳເລັດ ພີ່ນ້ອງ ໃນການຮັບໃຊ້. ພະເຈົ້າຢູ່ກັບເຮົາ ເຮົາຈຶ່ງມີໄຊຊະນະ. ເພາະວ່າຫຍັງພີ່ນ້ອງ? ໄຊຊະນະທີ່ຍິ່ງໃຫຍ່ນັ້ນບໍ່ແມ່ນດ້ວຍກຳລັງຂອງເຮົາ, ແຕ່ແມ່ນດ້ວຍລິດອຳນາດຂອງພະເຈົ້າ. ສະໄໝໂມເຊນຳຄົນອິດສະຣາເອນອອກຈາກປະເທດເອຢິບຄືກັນ. ພະຄຳພີຈະບອກວ່າ ຖ້າພີ່ນ້ອງໄປອ່ານໃນອົບພະຍົບບົດ 13 14 ວ່າ ສິ່ງທີ່ເກີດຂຶ້ນໃນວັນນີ້ ເພື່ອຄົນທັງຫຼາຍຈະໄດ້ຈົດຈຳວ່າພະເຈົ້າເປັນຜູ້ກະທຳການ. ເຊັ່ນດຽວກັນພີ່ນ້ອງ, ຄວາມສຳເລັດຈະເກີດຂຶ້ນກັບໂຍຊວຍ ຫຼັງຈາກທີ່ລາວນຳຕໍ່ຈາກໂມເຊນັ້ນ ກໍຕໍ່ເມື່ອວ່າລາວເຊື່ອຟັງກົດບັນຍັດຂອງພະເຈົ້າ, ກໍຕໍ່ເມື່ອວ່າພະເຈົ້າຢູ່ກັບລາວເນາະ ພີ່ນ້ອງ. ໃສ່ເພງເຮົາຈຶ່ງເຄີຍຮ້ອງເນາະ, ບໍ່ແມ່ນລິດບໍ່ແມ່ນແຮງ ແຕ່ເຂັ້ມແຂງດ້ວຍພະວິນຍານ. ສະນັ້ນເຊັ່ນດຽວກັນ ພັນທະກິດຈະສຳເລັດນະພີ່ນ້ອງ, ຍຸດທະວິທີຕ່າງໆ, ຫຼັກການຕ່າງໆທີ່ເຮົາເອົາມາໃຊ້ນີ້ ຖືກຕ້ອງຕາມພະຄຳພີແລ້ວ. ແຕ່ຫຼາຍໄປກວ່ານັ້ນພີ່ນ້ອງ, ການຮັບໃຊ້ຂອງເຮົານັ້ນ ເຮົາເພິ່ງການນຳຂອງພະວິນຍານທີ່ແທ້ຈິງແລ້ວຫຼືຍັງ? ພີ່ນ້ອງ, ພະເຈົ້າສັນຍາ ພະເຈົ້າຈະຢູ່ກັບເຮົາທຸກບ່ອນໄປ. ຖ້າພະເຈົ້າໄປນຳທຸກບ່ອນ ໝາຍຄວາມວ່າໄຊຊະນະຜົນສຳເລັດຈະເກີດຂຶ້ນທຸກຢ່າງ, ບໍ່ວ່າຍາກຫຼືງ່າຍເນາະພີ່ນ້ອງ. ແຕ່ໃຫ້ເຮົາແນ່ໃຈວ່າຄວາມກ້າຫານຂອງເຮົານີ້ ບໍ່ແມ່ນກ້າຫານແບບມະນຸດທຳມະດາ, ແຕ່ກ້າຫານດ້ວຍການເຊື່ອຟັງຖ້ອຍຄຳຂອງພະເຈົ້າ, ເຊື່ອຟັງກົດບັນຍັດຂອງພະເຈົ້າ. ພີ່ນ້ອງທັງຫຼາຍ, ເຮົາຊິມາເບິ່ງປະການທີສອງ ພີ່ນ້ອງ, ຈຳເປັນຕ້ອງໃຫ້ທຳບັນຍັດ, ເພິ່ນວ່າ ບໍ່ໃຫ້ທຳບັນຍັດຂອງພະເຈົ້ານີ້ຫ່າງຈາກປາກຂອງເຈົ້າ. ບໍ່ໃຫ້ຫ່າງຈາກປາກ ໝາຍຄວາມວ່າແນວໃດ? ນອນເອົາພະຄຳພີຕິດປາກໄວ້ບໍ່? ທຳບັນຍັດມາຕິດປາກໄວ້ບໍ່ ພີ່ນ້ອງ? ບໍ່ແມ່ນ. ຄວາມໝາຍໃນທີ່ນີ້ຄືຫຍັງ? ຄຳວ່າບໍ່ໃຫ້ທຳບັນຍັດຫ່າງຈາກປາກຂອງເຈົ້າໃນທີ່ນີ້ ເພິ່ນວ່າຈົ່ງພາວະນາເອົາທັງກາງເວັນ ແລະ ກາງຄືນ ຢູ່ໃນຂໍ້ທີ 8. ພາວະນາເອົາທັງກາງເວັນ ແລະ ກາງຄືນ ພີ່ນ້ອງ. ສະນັ້ນ ໝາຍຄວາມວ່າຫຍັງ? ໝາຍຄວາມວ່າເຮົານີ້ທ່ອງຈຳ ອ່ານພະຄຳຂອງພະເຈົ້າ ໃຫ້ມັນຢູ່ໃນຄວາມຄິດຈິດໃຈຂອງເຮົາ, ຢູ່ໃນຫົວໃຈຂອງເຮົາ, ຢູ່ໃນສະໝອງຂອງເຮົາ. ເມື່ອເຮົາໃຊ້, ເມື່ອເຮົາກ່າວ ໃຫ້ກ່າວດ້ວຍຄວາມເຊື່ອ. ເມື່ອເຮົາປະກາດດ້ວຍຄວາມເຊື່ອ, ດ້ວຍລິດອຳນາດຂອງພະເຈົ້າ, ເພາະພະຄຳຂອງພະເຈົ້າເປັນຊີວິດ ແລະ ລິດເດດ ພີ່ນ້ອງທີ່ຮັກທັງຫຼາຍ. ເພາະສະນັ້ນ ພີ່ນ້ອງ, ເພິ່ນວ່າໃຫ້ເຮົາເອົາທັງກາງເວັນກາງຄືນ, ໝາຍຄວາມວ່າ ຄວາມໝາຍຄືຕະຫຼອດເວລາ, ຄິດເຖິງພະຄຳຂອງພະເຈົ້າໃນການຕັດສິນໃຈຕ່າງໆ, ໃນການຮັບໃຊ້ພະເຈົ້າ. ສ່ວນຫຼາຍເປັນໃດ ພີ່ນ້ອງ? ເຮົາໃຊ້ປະສົບປະການ, ຄວາມຮູ້, ຄ່ານິຍົມຕ່າງໆຂອງໂລກນີ້ມາ, ບາງຄັ້ງກໍເໜືອພະຄຳຂອງພະເຈົ້າ, ແຕ່ເຮົາໃຫ້ພະຄຳຂອງພະເຈົ້ານຳໜ້າເຮົາ, ເຖິງວ່າເຮົາຈະມີຄວາມຮູ້, ມີເຫດຜົນ, ມີປະສົບການກໍຢ່າ. ເພື່ອຫຍັງ ພີ່ນ້ອງ? ເພື່ອຈະໄດ້ໃຊ້ພະຄຳຂອງພະເຈົ້າຢ່າງຖືກຕ້ອງ. ຖ້າເຮົາມີຄວາມຮູ້ເນາະ, ເຮົາໃຊ້ພະຄຳພະເຈົ້າຖືກຕ້ອງ, ເປັນໃດ ພີ່ນ້ອງ? ພະເຈົ້າພໍພະໄທ, ຄວາມສຳເລັດເກີດຂຶ້ນ, ແມ່ນບໍ່? ເພງສັນລະເສີນ ບົດທີ 1 ຂໍ້ 1 ຫາຂໍ້ທີ 3 ເພິ່ນວ່າ ຄວາມສຸກເປັນຂອງບຸກຄົນທີ່ບໍ່ດຳເນີນຕາມຄຳແນະນຳຂອງຄົນບາບ ຫຼື ຢືນຢູ່ໃນທາງຂອງຄົນຊົ່ວຮ້າຍ, ແຕ່ຄວາມປີຕິຍິນດີຂອງຜູ້ນັ້ນຢູ່ໃນພະຄຳຂອງພະອົງ. ເຂົາພາວະນາເອົາທັງກາງເວັນ ແລະ ກາງຄືນ, ເປັນດັ່ງຕົ້ນໄມ້ທີ່ເກີດໃກ້ລິມທານນ້ຳ, ເກີດຜົນຕາມລະດູການ. ສະນັ້ນ ພະເຈົ້າບອກວ່າ ແລ້ວເຈົ້າ, ຖ້າເຮົາເຮັດແນວນັ້ນແຫຼະ, ເຮົາກໍຈະຈະເລີນຮຸ່ງເຮືອງ ແລະ ປະສົບຄວາມສຳເລັດໃນທຸກບ່ອນ, ໃນທຸກການກະທຳຂອງເຮົາ, ໃນທຸກວຽກງານ ພີ່ນ້ອງ. ປະການສຸດທ້າຍ ພີ່ນ້ອງ, ຄວາມຈຳເປັນອັນທີສາມ ຄືເຮົາຈະຕ້ອງຫຍັງ ພີ່ນ້ອງ? ຈຳເປັນຈະຕ້ອງໝັ້ນໃຈວ່າພະເຈົ້າຢູ່ກັບເຮົາທຸກໆບ່ອນທີ່ເຮົາໄປ, ຢູ່ໃນຂໍ້ທີ 9. ພະເຈົ້າຢູ່ກັບເຮົາທຸກບ່ອນທີ່ເຮົາໄປ. ເມື່ອເຮົາໝັ້ນໃຈວ່າພະເຈົ້າຢູ່ກັບເຮົາ ພີ່ນ້ອງ, ພະເຈົ້າຄືເປັນຜູ້ທີ່ມີລິດອຳນາດເຮັດໄດ້ທຸກຢ່າງ, ເໜືອຜີເໜືອມານ, ເໜືອຄວາມບາບ, ເໜືອສິ່ງຊົ່ວຮ້າຍ, ເໜືອສະຖານະການຕ່າງໆ. ຄັນເຮົາມີຄວາມໝັ້ນໃຈແນວນັ້ນ ພີ່ນ້ອງ, ວ່າພະເຈົ້າຢູ່ກັບເຮົາແລ້ວ, ທຸກບ່ອນທີ່ເຮົາໄປນັ້ນ, ບ່ອນໃດກໍຈະມີຄວາມສະດວກສະບາຍ. ພີ່ນ້ອງເຫັນເນາະ, ເມື່ອພະເຈົ້ານຳພາໂຍຊວຍ, ແມ່ນ້ຳຈໍແດນຂ້າມ, ຂວາງທາງກໍຂ້າມໄດ້, ກຳແພງກໍທຳລາຍໄດ້. ພວກບັນດາອັກຄະສາວົກຄືກັນ, ອອກໄປຮັບໃຊ້ພະເຈົ້າ ພີ່ນ້ອງ. ມີຂໍ້ຂັດຂວາງຕ່າງໆ, ອຸປະສັກຕ່າງໆ, ແຕ່ວ່າເຂົາກໍປະສົບຄວາມສຳເລັດໄດ້. ເພາະຫຍັງ? ເພາະພະເຈົ້ານຳ, ເພາະພະວິນຍານຢູ່ນຳເຂົາ, ໄຊຊະນະກໍເກີດຂຶ້ນ ພີ່ນ້ອງ. ບ່ອນຍາກບ່ອນງ່າຍສາມາດເກີດຜົນໄດ້. ຊີວິດຂອງພວກເຮົາເປັນຢ່າງໃດ ພີ່ນ້ອງ? ເຮົາໝັ້ນໃຈແລ້ວບໍ່ວ່າພະເຈົ້າຢູ່ກັບເຮົາ? ເພງສັນລະເສີນ ບົດທີ 91 ຂໍ້ທີ 1 ຫາຂໍ້ທີ 4 ວ່າພະເຈົ້າຊິປົກປ້ອງຄຸ້ມຄອງເຮົາ ພົ້ນຈາກໂລກໄພໄຂ້ເຈັບ, ສິ່ງຊົ່ວຮ້າຍຕ່າງໆ. ສະນັ້ນ ພີ່ນ້ອງທີ່ຮັກ, ເດັດດ່ຽວກ້າຫານຢ່າງບໍ່ມີເງື່ອນໄຂນີ້ ມີຢູ່ສາມຄວາມຈຳເປັນດ້ວຍກັນ ພີ່ນ້ອງ. ໜຶ່ງ ຄືຫຍັງ ພີ່ນ້ອງ? ເຮົາຕ້ອງແນ່ໃຈວ່າເຮົາໄດ້ເຊື່ອຟັງກົດບັນຍັດທຸກຂໍ້. ສອງ ເຮົາຈະຕ້ອງເຮັດຫຍັງ ພີ່ນ້ອງ? ບໍ່ໃຫ້ພະຄຳຂອງພະເຈົ້ານີ້ຫ່າງໄກຈາກເຮົາ. ສາມ ເຮົາຕ້ອງໝັ້ນໃຈວ່າພະເຈົ້າຢູ່ກັບເຮົາ, ເຮົາຈຶ່ງຈະເດັດດ່ຽວເຂັ້ມແຂງໄດ້ ແລະ ໄຊຊະນະຈະຕ້ອງເກີດຂຶ້ນໃນຊີວິດຂອງພວກເຮົາ. ພີ່ນ້ອງທີ່ຮັກ, ເຮົາມີໂອກາດໄດ້ສຳຫຼວດຊີວິດຂອງເຮົາ ໃນເວລາທີ່ຜ່ານມາ, ຊີວິດຂອງເຮົາເປັນຢ່າງໃດ? ຖ້າເຮົາໄດ້ເຮັດຕາມພະຄຳຂອງພະເຈົ້າ ສາມຄວາມຈຳເປັນນີ້ໄດ້ແລ້ວ, ເຮົາຂອບຄຸນພະເຈົ້າ, ຊີວິດຂອງເຮົາຈະກ້າຫານແບບອັດສະຈັນ ແລະ ຄວາມສຳເລັດຈະເກີດຂຶ້ນແນ່ນອນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າຜູ້ລູກຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍຈະເຊື່ອຟັງຖ້ອຍຄຳຂອງພະອົງ, ບໍ່ພຽງແຕ່ຈື່ຈຳເທົ່ານັ້ນ, ແຕ່ໃຫ້ເຊື່ອຟັງ ເພື່ອຊີວິດພວກຂ້ານ້ອຍຈະປະສົບຄວາມສຳເລັດທຸກບ່ອນທີ່ໄປ, ເໝືອນກັບຊີວິດຂອງໂຢຊວຍ, ມີຄວາມກ້າຫານ, ມີໄຊຊະນະ, ມີຄວາມສຳເລັດເກີດຂຶ້ນແນ່ນອນ. ພະເຈົ້າບິດາ, ເພາະພະເຈົ້າຢູ່ກັບພວກຂ້ານ້ອຍທັງຫຼາຍທຸກບ່ອນທີ່ພວກຂ້ານ້ອຍໄປ. ຈຶ່ງໂມທະນາຂອບຄຸນພະອົງໃນພະນາມເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.